ດີທຸກຄົນເນາະ. ໂອ້ ເພາະວ່າເຮົາປິດແລ້ວ ບັດນີ້ມາເປີດອີກຄລິບໜຶ່ງທຸກຄົນ. ມາຢູ່ກັບຊ່ອງລິດ Channel ຄືເກົ່າ. ເມື່ອກີ້ເຮົາເປີດມາເປັນຊ່ອງລິດພາເລາະ. ບັດນີ້ມາເປີດ ຊິພາໄປເບິ່ງກອກໆຢູ່ທາງໜ້າເຮົານະ ສູນການຄ້າໃຫຍ່ທີ່ເພິ່ນກຳລັງສ້າງເນາະ. ແບຣນສິນຄ້າດັງມາຢູ່ນີ້ຫຼາຍເລີຍ ທາງໜ້າເຮົາ. ຕຶກປະກັນໄພຫຍັງກໍແລ້ວຫຼາຍແລ້ວເດ້ນີ້. ຊິລ້ຽວເຂົ້າທາງຖະໜົນອາຊຽນ. ນີ້ເຂດບ້ານໂພນສະອາດ ໄຊເສດຖາ ໜ້າຈະຂຶ້ນກັບໄຊເສດຖາເຂດນີ້. ທາງໜ້າ ປະຕູໄຊແລ້ວ. ນີ້ຢູ່ທາງໜ້າເຮົານີ້ ບ່ອນມຸມກວ້າງເບື້ອງນັ້ນນະ ເປັນກອກໆ ສູນການຄ້າໃຫຍ່ ໃຈກາງເມືອງຫຼວງລາວ. ທາງໜ້າແລ້ວຫຼາຍເປີເຊັນລະ ອີກບໍ່ດົນມັນກໍເປີດນຳໃຊ້ແລ້ວແຫຼະທາງໜ້າ. ໂອ້ ແບຣນສິນຄ້າດັງມາລວມຕົວຢູ່ນີ້ຫຼາຍແບຣນເດ້. ໄປຊື້ຈາກປະຕູໄຊ. ແລ້ວຫຼາຍແລ້ວເນາະ ອີກບໍ່ດົນກໍຈຶ່ງມາ ຊິພາມາຊັອບປິງ. ເບື້ອງນີ້ທະນາຄານ ເບື້ອງນີ້ນະ. ໄປພຸ້ນ ຖະໜົນອາຊຽນ 72 ຖ້າຈະເຂົ້າໄປທາງນີ້. ບໍ່ໄດ້ມາເຂດນີ້ດົນເຕີບແລ້ວ. ໂຮງແຮມເຂດນີ້. ໂອ້ ເຮົາບໍ່ໄດ້ມາໂລມາເຂດນີ້ດົນເຕີບແລ້ວເດ້. ວັນນີ້ເຮົາຈະໄດ້ປິ່ນກ້ອງງວກໄປໃຫ້ເຫັນເຮົາແດ່ ໃຫ້ເຫັນທາງແດ່ເນາະທຸກຄົນເນາະ. ຖ້າເຮົາຖ່າຍລຽວທາງຍາວໆໄປເລີຍ ມັນຈະ ເຂົາຢ້ານເຂົາເຈົ້າຊິປິດການສ້າງລາຍໄດ້ຫັ້ນ ເພາະວ່າຫຼາຍຊ່ອງເຂົາເຈົ້າປິດເດ້. ແບບເຂົາເຈົ້າກໍຖ່າຍລຽວທາງແບບເຮົານີ້ແຫຼະ ແບບຖ່າຍໄປແບບນີ້ນະ ເບິ່ງເປັນໂລ່ທາງໄປແບບນີ້ ເຂົາເຈົ້າກໍຍັງໂດນປິດ. ໂອ້ ນີ້ເປັນຮ້ານອາຫານເນາະ ສ່ວນຫຼາຍເປີດຢູ່ທາງລຸ່ມໂຮງແຮມ. ດຽວນີ້ມີຮ້ານເຝີຮ້ານຫຍັງນຳ. ເຮົາຊິໄປທາງນີ້. ສາວນ້ອຍ ສາວນີ້ກໍສາວ. ທາງໜ້າເຮົານີ້ບໍ່ໄດ້ເຂົ້າມາດົນເຕີບ. ນີ້ເພິ່ນຂາຍມັນຫຍັງນີ້? ປີ້ງບໍ່? ປີ້ງເນາະ. ຂາຍເຂົ້າ. ໂຕນີ້ເຮົາບໍ່ໄດ້ເຂົ້າມາຜ່ານດົນເຕີບແລ້ວ. ບ້ານໂພນສະອາດ. ພາເລາະວຽງຈັນບ້ານເຮົາໃນຍາມແລງ. ມັນຫ້ອມເຂົ້າໄປໃນນີ້. ໂອ້ ທາງໜ້ານີ້ເພິ່ນເອົາລົດອັນນີ້ມາຈອດ. ນລຸ້ນເກົ່າໄດ໋ນີ້ ຫາເບິ່ງໄດ້ຍາກເດີນີ້ ແບບນີ້ເນາະ ລົດລຸ້ນເກົ່າ. ຫ້ອງແຖວເນາະ ບ້ານໜອງຊ້າງທໍ່ ເມືອງໄຊເສດຖາ ເຂດນີ້. ນີ້ເຮົາພາເລາະຄອງເມືອງທຸກຄົນ. ຕຶກທາງໜ້າເຂົາເຈົ້າກຳລັງສ້າງເນາະ ຄ້າຍໆໂຮງແຮມດອນຈັນພາເລດ ຕຶກທາງໜ້າເຮົາ ໄປຊື້ອີກເນາະ. ຫ້ອງໄກ່ແກ້ວ ລ້ຽວຊ້າຍ ລ້ຽວຂວາ ນີ້ເປັນສອດ ທາງນັ້ນຫ້ອງໄກ່ແກ້ວ. ລົດຜ່ານເຂົ້າມາຫຼາຍຢູ່ເດ້. ໄປຊື້ອີກເນາະ. ໂອ້ ຈຸດນີ້ເປັນແບບນີ້ ຂອງນ້ຳ ໄປທາງນັ້ນກໍໄດ້ ໄປທາງນີ້ກໍໄດ້. ນີ້ຕຶກກຳລັງເຮັດຫ້ອງນ້ຳ. ໂອ້ ນີ້ຈະເອົາຫຍັງມາຂາຍນີ້ ໄຂ່. ນີ້ໄປທາງນັ້ນກໍໄດ້ຄືກັນ ກ່ຽວໄປທາງນີ້. ໂອ້ ເຮືອນຫຼັງນີ້ຢູ່ງາມເລີຍ. ເລາະບ້ານຍາມແລງທຸກຄົນເອີຍ. ຈຸດນີ້ລ້ຽວ ລ້ຽວທາງໃດດີ? ອໍ ມັນສອດນີ້. ທາງໜ້າສອດໃສ່ຖະໜົນໄກສອນ ພົມວິຫານ ທຸກຄົນ ເຮົາຊິລ້ຽວກັບ. ອັນນີ້ເປັນຖະໜົນໂພນພະເນົາ ໂພນພະເນົາ ໂພນຕ້ອງ. ໂອ້ ນັ້ນຕາເວັນກຳລັງຊິຕົກດິນ. ເວັນຊິຕົກດິນແລ້ວ. ນີ້ຄືບັນຍາກາດວຽງຈັນບ້ານເຮົາທຸກຄົນ. ຖ່າຍທຳອັບເດດ ພາເບິ່ງພາຊົມໄປ. ທ່ຽວໄປທາງຫ້ວຍຫົງເນາະ ລ້ຽວທາມເລີຍທຸກຄົນເອີຍ ຍາວໆເລີຍ. ນີ້ປ້ຳນ້ຳມັນ PTT. ສາມຢ່າງ. ເຮົາຊິພາຜ່ານດ້ານໜ້າຂອງໂຮງໝໍ 150 ຕຽງ ເຂົ້າໄປທາງຕະຫຼາດຫ້ວຍຫົງ. ເບິ່ງຕົວຈິງວ່າຊິຮອດໃສແທ້. ຂາເລາະເນາະ ເລາະໄປຕໍ່ເຮົາ ຊ່ອງຂອງເຮົາ. ໂອ້ ທາງໜ້າລົດຕິດບໍ່? ສ່ວນຫຼາຍຈະຕິດເດ້ທາງໜ້າເຮົານີ້. ບໍ່ໄດ້ມາທາງນີ້ກໍດົນເຕີບແລ້ວທຸກຄົນເອີຍ. ເອົາ ຍາມແລງວຽງຈັນບ້ານເຮົາ ເລາະເບິ່ງເລາະຊົມໄປ. ໂອ້ ຕິດແລ້ວທາງໜ້າ ເປັນຮ້ານອາຫານ. ເຮົາຂຶ້ນ ເຮົາກໍຂຶ້ນ. ໂອ້ ລົດຕິດແທ້ວະ. ລົດຕິດຍາມແລງ. ລົດນັ້ນແອບມາ. ມາຊິງແລ້ວບໍ່ໄດ້. ໂອ້ ຕຳໃຈນີ້ເນາະ ອັນນີ້ລົດອັນນີ້ກັບອັນນີ້ ພໍແລ້ວ ຕະຫຼອດລົດອັນນີ້. ຕະພາບມັນ. ໂອ້ ມາທາງນີ້ກໍລົດຫຼາຍ. ໄປທາງນັ້ນສອດໃສ່ຖະໜົນໄກສອນ ສອດໃສ່ເຂດຫໍປະຊຸມແຫ່ງຊາດທາງນັ້ນ ຫຼັກ 5 ພຸ້ນ ແຕ່ເຮົາຈະໄປທາງນີ້. ພຸ້ນຫັ້ນສອດໃສ່ພຸ້ນແຫຼະ ສີວິໄລ ສາຍນ້ຳເງິນພຸ້ນ ແຖວນັ້ນພຸ້ນ ແຖວນີ້ສາຍນ້ຳເງິນນະ ແຖວນີ້ນະ. 10 ປາຍນາທີເນາະ ຄລິບວິດີໂອນີ້. ເຈົ້າຂາຍເລກນີ້ກໍເປັນອາຊີບອອກທຸກມື້ກໍດີເດ້ ເຮັດໃຫ້ນັກຮຽນນັກສຶກສາທີ່ເຂົາເຈົ້າຂາຍເລກນີ້ມີວຽກເຮັດ. ຮ້ານອາຫານ ໂອ້ ເບິ່ງນັ້ນເຂົາເຈົ້າຂາຍຜັກຂາຍໝີ່ຫຼາຍແນວເນາະ ອາຫານການກິນ. ແຖວນີ້ມັນໃກ້ກັບໂຮງງານເດ້ ມີຂອງອາຫານພື້ນບ້ານມາຂາຍຫຼາຍຢູ່ນີ້. ແຖວນີ້ມັນເປັນໂຮງງານຕັດຫຍິບຢູ່ເຂດນີ້ນະ ມີໂຮງງານໂຕນີ້ ໂຮງງານຕັດຫຍິບ ໂຮງງານ ເຂົາເຈົ້າກໍເລີຍມາຂາຍຢູ່ແຖວນີ້ຫຼາຍ ອາໄສຂາຍໃຫ້ພະນັກງານໂຮງງານນີ້. ນີ້ແຫຼະທຸກຄົນ ຈຸດທຳເລຕ້ອງຊອກແບບຊຸມຊົນບ່ອນມີຄົນຫຼາຍເນາະ. ໃໝ່ ຊົງລາວເດີມ. ເຂດນີ້ ທາງໜ້າເຮົາເປັນເຂດຫ້ວຍຫົງລະ. ຄລິບນີ້ດຽວທາງຈົນຮອດພີ້ເນາະ ຖືວ່າໄກສົມຄວນ. ປີ້ງເປັດ ຮ້ານປີ້ງ. ຊ່ວງນີ້ເຂົາເຈົ້າຍັງອີບປີໃໝ່ຢູ່ ຄົນກິນເຫຼົ້າກິນເບຍຍັງບໍ່ຫຼາຍປານໃດ. ເຈົ້າຍັງເມົາບຸນປີໃໝ່ລາວຢູ່. ຮ້ານລ້າງລົດນີ້ກໍໄດ້ລ້າງດີເດ້ ຫຼາຍຢູ່ເດ້ ເຕັມເລີຍ ຮ້ານຄາແຄ.ນີ້ ທາງໜ້ານີ້ເຂດຕະຫຼາດຫ້ວຍຫົງ ອັນນີ້ ເວົ້າຈົນຮອດພີ້ ມັນຕ້ອງສົມຄວນເຮົາກໍໄດ້ເນາະ. ເອົາ ຄລິບນີ້ເຮົາຊິໄດ້ຂໍປິດໄວ້ພຽງສ່ຳນີ້ລະທຸກຄົນເດີ ເອົາໄວ້ພົບກັນໃໝ່ໃນຄລິບຖັດໄປ. ຕະຫຼາດຂ້າງໃນຂາຍຂອງຢູ່ຂອງກິນ ໂອ້ ໄກສົມຄວນ.